ສະບາຍດີພີ່ໆເພື່ອນໆທຸກທ່ານທຸກບ້ານເດີ. ມື້ນີ້ຄຳຫຼ້າກໍຈະເກັບພາບບັນຍາກາດການທຳບຸນທີ່ບ້ານຄຳຫຼ້າເອງມາຝາກມາຕ້ອນໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳເນາະ ວ່າປະເພນີການທຳບຸນທີ່ບ້ານຄຳຫຼ້າ ເພິ່ນຈະມີການຫ້າງຫາກະກຽມຫຍັງແດ່ ພີ່ນ້ອງ. ກໍມີຫຼາຍຢ່າງເນາະ ຈະຕ້ອງໄດ້ຫ້າງຫາກະກຽມ ເພື່ອວ່າໃຫ້ຖືກຕາມຮີດ 12 ຄອງ 14 ຫຼືວ່າເຄົາລົບທຳນຽມຂອງການທຳບຸນບ້ານເນາະ. ໂດຍທຳອິດນີ້ກໍຈະໄດ້ກຽມເຄື່ອງສູດ ພີ່ນ້ອງເອີຍ. ເຄື່ອງສູດນີ້ກໍຈະມີພາສູດ ແລ້ວກໍຈະມີກັນເນາະ ພີ່ນ້ອງເນາະ. ເຖົ້າແກ່ເພິ່ນກໍ ເຖົ້າແກ່ພາຍໃນບ້ານນີ້ແຫຼະ ເພິ່ນກໍຈະພາກັນມາຊ່ວຍເນາະ ມາຫ້າງຫາກະກຽມວ່າ ຕັ້ງແນວໃດ ຈັດແນວໃດ ເຮັດແບບໃດ ກໍຈະແມ່ນເຖົ້າແກ່ເພິ່ນກໍຈະມາເປັນຜູ້ກຳກັບ ມາເບິ່ງໃຫ້ເນາະ. ສ່ວນບັນດາໝູ່ຄູ່ ຫຼືວ່າພີ່ນ້ອງແຕ່ລະບ້ານເພິ່ນກໍຈະມາຊ່ວຍ. ມື້ນີ້ຖືວ່າອ້າຍນ້ອງຂອງຄຳຫຼ້າກໍຈະມາກັນຄົບເກືອບທຸກຄົນເນາະ ພີ່ນ້ອງ. ແລ້ວກໍລູກສາວຂອງຄຳຫຼ້າກໍມາຄົບ ພີ່ນ້ອງເອີຍ. ແລ້ວກໍມີເພື່ອນໆພີ່ໆຕາມບ້ານນີ້ ໝູ່ຄູ່ເພິ່ນກໍມາຫ້າງຫາກະກຽມເຄື່ອງຢູ່ເຄື່ອງກິນເນາະ ພີ່ນ້ອງເນາະ. ກໍຈະມາແຕ່ງຢູ່ແຕ່ງກິນ. ມື້ນີ້ຄຳຫຼ້າກໍດີໃຈທີ່ວ່າໄດ້ມີໂອກາດໄດ້ທຳບຸນທີ່ບ້ານຂອງຕົວເອງ. ອັນນີ້ກໍເປັນຄວາມຝັນໜຶ່ງຂອງຄຳຫຼ້າ ເພາະວ່າຄຳຫຼ້າຕັ້ງໃຈໄວ້ 3 ປີມາແລ້ວລະ ພີ່ນ້ອງ ວ່າຢາກມີໂອກາດໄດ້ທຳບຸນທີ່ບ້ານ ແຈກພາເຂົ້າກາງເຮືອນ ແລ້ວກໍເອົາຄູບາມາສູດຢູ່ໃນເຮືອນເນາະ. ມື້ນີ້ຄຳຫຼ້າກໍຈະນິມົນຄູບາມາປະມານເກົ້າອົງ ຫຼືວ່າເກົ້າຮູບຫັ້ນນະ ພີ່ນ້ອງ. ແລ້ວກໍຈະມີສາມະເນນມາອີກຕື່ມເກົ້າຮູບ ກໍຈະເປັນ 18 ອົງ ຫຼືວ່າ 18 ຮູບເນາະ. ແລ້ວຄຳຫຼ້າກໍຈະແຈກພາເຂົ້າກາງເຮືອນ ກໍໝາຍຄວາມວ່າເປັນການທຳບຸນ ຫຼືວ່າຖວາຍອາຫານຢູ່ທີ່ບ້ານເນາະ ເພື່ອອຸທິດບຸນກຸສົນໃຫ້ຄຸນພໍ່ຄຸນແມ່ ຫຼືວ່າຍາດຕິພີ່ນ້ອງ ເພື່ອນສະໜິດມິດສະຫາຍທີ່ວ່າຜູ້ທີ່ລ່ວງລັບໄປແລ້ວເນາະ. ແລ້ວກໍອຸທິດບຸນກຸສົນໃຫ້ເຈົ້າກຳນາຍເວນເອີຍ ຫຼືວ່າສຳພະເວສີຫຍັງຕ່າງໆຫັ້ນນະ. ອັນນີ້ກໍເປັນຄວາມເຊື່ອນະ ພີ່ນ້ອງ. ລູກສາວຄຳຫຼ້າກໍຈະມາທຸກຄົນແຫຼະ ພີ່ນ້ອງ. ລູກສາວສາມຄົນເດີ ຄຳຫຼ້ານະ. ຜູ້ໃດຢາກເຫັນວ່າລູກສາວຄຳຫຼ້າຜູ້ງາມບໍ່ ກໍເບິ່ງໄດ້ເນາະ. ມື້ນີ້ຄຳຫຼ້າກໍຮູ້ສຶກວ່າດີໃຈທີ່ວ່າເກີດໄດ້ເຮັດມາ ໄດ້ເຮັດການທຳບຸນນີ້ແຫຼະ ພີ່ນ້ອງເນາະ. ກໍຄືວ່າການສູດມຸງຄຸນ ແລ້ວກໍຈະມີຕັກບາດເນາະ. ສູດມຸງຄຸນແລ້ວກໍຈະຕັກບາດ ແລ້ວກໍຈະ ຄູບາເພິ່ນກໍຈະມາສັນເຂົ້າຢູ່ທີ່ບ້ານເຮົາເລີຍນະເນາະ ພີ່ນ້ອງເນາະ. ອັນນີ້ກໍຈະເປັນພາເຂົ້າທີ່ຄຳຫຼ້າຈະເອົາໄປໄຫວ້ເຈົ້າບ້ານ ຫຼືວ່າເຈົ້າຫໍບ້ານ. ບ້ານຄຳຫຼ້າກໍຍັງຖືຢູ່ເດ້ ພີ່ນ້ອງ. ອັນນີ້ກໍຈະເປັນການກຽມອາຫານເພື່ອວ່າຖວາຍພະເນາະ. ກໍຈະມີປະມານເກົ້າພາທີ່ວ່າເປັນໃຫ້ຄູບາເນາະ ແລ້ວກໍຈະມີອີກຕື່ມປະມານສີ່ຫ້າພານີ້ ເພື່ອວ່າໃຫ້ສາມະເນນ. ຄູບານີ້ເພິ່ນກໍຈະສັນອົງລະພາ ອົງລະພາເລີຍເດ້ເນາະ ທີ່ບ້ານຄຳຫຼ້ານະ. ອົງໜຶ່ງກະສັນພາໜຶ່ງ ຈະບໍ່ໄດ້ສັນຮ່ວມກັນຫັ້ນນະ. ສ່ວນວ່າສາມະເນນກໍສອງຮູບເນາະ ສອງອົງກໍຕໍ່ພາໜຶ່ງກໍໄດ້ເນາະ. ອັນນີ້ເພິ່ນກໍມີວິໄນຂອງເພິ່ນເນາະ ພີ່ນ້ອງ. ທາງແມ່ຄົວເພິ່ນກໍໄດ້ມາຊ່ວຍ ແລ້ວກໍໄດ້ຫ້າງຫາກະກຽມໄວ້ແບບນີ້ແຫຼະ. ອາຫານທີ່ວ່າຄຳຫຼ້າກຽມໄວ້ເນາະ ກໍມີເກົ້າຢ່າງ ພີ່ນ້ອງ. ສິ່ງທີ່ຂາດບໍ່ໄດ້ກໍຄືລາບ. ເພິ່ນວ່າເຮັດບຸນບ້ານນີ້ຕ້ອງມີລາບ ໃຫ້ມີໂຊກມີລາບ ເອີ້ນໂຊກເອີ້ນລາບເຂົ້າຍາວເຂົ້າເຮືອນ. ອັນນີ້ກໍຈະເປັນພາເຂົ້າທີ່ວ່າກຽມໄວ້ໃຫ້ສາມະເນນ ຫຼືວ່າເຖົ້າແກ່ຜູ້ທີ່ເພິ່ນມາຊ່ວຍງານນີ້ແຫຼະ ພີ່ນ້ອງເອີຍເນາະ. ເພິ່ນມາຊ່ວຍງານ ເພິ່ນມາຫ້າງຫາກະກຽມແລ້ວ ແລ້ວເຮົາກໍຕ້ອງກຽມອາຫານໄວ້ໃຫ້ເພິ່ນ ເພື່ອວ່າເຮົາກໍໄດ້ບຸນເດ້ ເພິ່ນມາກິນເຂົ້າກິນນ້ຳນຳເນາະ. ອັນນີ້ກໍຈະເປັນຄູບາເກົ້າຮູບທີ່ເພິ່ນຈະມາສູດມາສ້ອຍ ສູດມຸງຄຸນຢູ່ເຮືອນຄຳຫຼ້ານະມື້ນີ້ແຫຼະ ພີ່ນ້ອງ. ກໍຈະມີສູດມຸງຄຸນແດ່ ເທດມັກຂະໂຍແດ່ເນາະ. ກໍຄືວ່າເທດມັກຂະໂຍ ກໍຄືວ່າເຮົາຫວ່ານຜົນຮາກແກ້ວຫັ້ນແຫຼະ ພີ່ນ້ອງ. ຄຳຫຼ້າກໍບໍ່ໄດ້ຖ່າຍພາບຜົນຮາກແກ້ວມາໃຫ້ພີ່ນ້ອງໄດ້ເບິ່ງຊ້ຳເນາະ ແຕ່ກໍບໍ່ເປັນຫຍັງ. ອັນນີ້ກໍເປັນບັນດາເຖົ້າແກ່ທີ່ເພິ່ນມາຊ່ວຍຍໍມື ຫຼືວ່າໂມທະນາທຳບຸນນຳຄຳຫຼ້ານະ ມື້ນີ້ກໍກົງກັບມື້ຄ່ຳ 1 ເດ້ ພີ່ນ້ອງ. ເນາະ ອອກໃໝ່ຄ່ຳໜຶ່ງເປັນມື້ດີ ເພິ່ນວ່າຖືກວັນສຸກພີ່ນ້ອງ. ຄຳຫຼ້າກໍທຳໄປຈັດໄປເນາະ ເພື່ອຄວາມສະບາຍໃຈພີ່ນ້ອງເອີຍ. ເພາະວ່າຄຳຫຼ້າກໍມີຫຼາຍເຫດການທີ່ຄຳຫຼ້າໄດ້ເລົ່າສູ່ຟັງແຫຼະເນາະ ກໍເປັນສິ່ງທີ່ວ່າຄ້າງຄາໃຈ ກໍເລີຍວ່າປີນີ້ກໍພໍດີມີເງື່ອນໄຂຫັ້ນນະພີ່ນ້ອງ ກໍເລີຍມາເຮັດຕາມກຳລັງຊັບທີ່ເຮົາມີແຫຼະເນາະ. ມີນ້ອຍກໍເຮັດນ້ອຍເນາະ ມີຫຼາຍກໍເຮັດຫຼາຍ ແຕ່ວ່າເຮົາເລີ່ມໃໝ່ເຮົາກໍເຮັດນ້ອຍໆໄປກ່ອນເນາະ ອີງຕາມກຳລັງຊັບຫັ້ນແຫຼະພີ່ນ້ອງເອີຍ. ແລ້ວກໍໄດ້ຄູບາເກົ້າອົງມາສູດຮີດມຸງຄຸນໃຫ້ ກໍ ໂອ້ ດີໃຈເດ້. ບໍ່ແທ້ບໍ່ວ່າກໍບໍ່ໄດ້ເດ້ພີ່ນ້ອງ ເພາະວ່າຄູບາເພິ່ນກໍ ຊ່ວງໃກ້ໆສົງການທີ່ເພິ່ນກໍ ໂອ້ຍ ເພິ່ນວ່ານະ ຜູ້ໃດກໍເຮັດບຸນເນາະ ທຳບຸນບ້ານ ແຈກຜ້າເຂົ້າກາງເຮືອນ ເກືອບບໍ່ໄດ້ຄູບາແມ້ພີ່ນ້ອງ ກໍເປັນແຕ່ບຸນເນາະ ກໍຄືເພິ່ນວ່າແຫຼະ ຖ້າເຮົາເຮັດບຸນນະ ກໍເປັນແຕ່ບຸນໄດ້ຫັ້ນນະເນາະ ຖ້າເຮົາເຮັດບຸນຫັ້ນນະ ຖ້າເຮົາຄິດຢາກເຮັດບຸນເຮົາກໍໄດ້ຫັ້ນນະພີ່ນ້ອງ. ອັນນີ້ແມ່ນລູກສາວຄຳຫຼ້າເດີພີ່ນ້ອງເອີຍ ສາມສາວ ແຕ່ວ່າຄົນກາງນີ້ເພິ່ນບໍ່ຄ່ອຍຊອບເຂົ້າກ້ອງປານໃດເນາະ. ນີ້ກໍຈະເປັນ ເພິ່ນເອີ້ນວ່າຈັ່ງໃດກໍຜູ້ລັດຖະນາສິນຫັ້ນນະ. ນີ້ກໍຄູບາເພິ່ນກໍຈະສູດພີ່ນ້ອງ ເພິ່ນກໍຈະສູດໃຫ້ຫຼ້າໃຫ້ພອນ ໃຫ້ສົມກັບຄວາມຕັ້ງໃຈຂອງເຮົາທີ່ວ່າຢາກເຮັດບຸນຫັ້ນແຫຼະເນາະ. ເພິ່ນກໍສູດເຕັມທີ່ໃຫ້ຫຼ້າໃຫ້ພອນພີ່ນ້ອງ. ໂອ້ຍ ຄຳຫຼ້າກໍດີໃຈ ມີໂອກາດໄດ້ເຮັດບຸນ ສ້າງບຸນສ້າງກຸສົນເນາະ ສະສົມບຸນໄປເທື່ອລະເລັກລະນ້ອຍພີ່ນ້ອງ. ຫຼັງຈາກສູດແລ້ວກໍຈະເປັນການສັນເຂົ້າພີ່ນ້ອງ ກໍຈະແບບນີ້ເລີຍແຫຼະພີ່ນ້ອງ. ແຕ່ວ່າຄຳຫຼ້າບໍ່ໄດ້ໄປຖ່າຍສາມະເນນທີ່ວ່າເພິ່ນສັນຢູ່ທາງດ້ານນອກພີ່ນ້ອງ ຄຳຫຼ້າລະບໍ່ໄດ້ໄປຖ່າຍໃຫ້ເບິ່ງ ເພາະວ່າຄຳຫຼ້າຢູ່ໃນເຮືອນເນາະ. ນີ້ກໍຈະເປັນເຮືອນຄຳຫຼ້າເອງ ຄຳຫຼ້າດີໃຈພີ່ນ້ອງເອີຍ. ຍໍມືສາທຸນຳຄຳຫຼ້າເດີ ຜູ້ໃດໄດ້ເບິ່ງຄລິບນີ້ກໍຍໍມືເອົາບຸນນຳກັນເນາະ. ຫຼັງຈາກທີ່ເພິ່ນສັນເຂົ້າແລ້ວ ເພິ່ນກໍຈະໃຫ້ຫຼ້າໃຫ້ພອນ ຄຳຫຼ້າກໍອຸທິດບຸນກຸສົນໃຫ້ພີ່ພໍ່ພີ່ແມ່ເນາະ ພໍ່ເຖົ້າແມ່ເຖົ້າມອນ ຫຼືວ່າສັບພະສັດທັງຫຼາຍ ຫຼືວ່າເຈົ້າກຳນາຍເວນທີ່ເຮົາໄດ້ສ້າງມາດ້ວຍຄວາມຕັ້ງໃຈ ຫຼືບໍ່ຕັ້ງໃຈກໍດີແຫຼະເນາະພີ່ນ້ອງ. ອັນນີ້ກໍເປັນຄວາມເຊື່ອ ຫຼືວ່າຄວາມສັດທາຂອງຜູ້ຈະເຮັດເນາະ. ແຕ່ວ່າບາງບ້ານຜູ້ເພິ່ນມີກຳລັງຊັບຫຼາຍ ເພິ່ນກໍເຮັດຫຼາຍເນາະ. ແຕ່ວ່າເຮົາກຳລັງຊັບໜ້ອຍ ເຮົາກໍເຮັດຕາມໜ້ອຍ ຢາດນ້ຳໃສ່ໃຫ້ໃຜໄປ. ປີໜ້າ 56 ເນາະ ເຮົາກໍຈະເຮັດໃໝ່ພີ່ນ້ອງ. ອັນນີ້ກໍຈະເປັນເຖົ້າແກ່ ຫຼັງຈາກທີ່ວ່າຄູບາເພິ່ນສັນເຂົ້າ ແລ້ວກໍຈະມາກຽມເຮັດບ່ອນທີ່ວ່າຈະມັດແຂນເນາະ. ຖ້າວ່າສູດມຸງຄຸນແລ້ວ ຄູບາສັນເຂົ້າແລ້ວ ສິ່ງທີ່ຂາດບໍ່ໄດ້ກໍຄືມັດຂວັນຫັ້ນແຫຼະ ມັດຂວັນຜູກແຂນຫັ້ນແຫຼະເນາະ ເພື່ອເອີ້ນໂຊກເອີ້ນໄຊ ເອີ້ນຂວັນເຂົ້າມາຢູ່ເນື້ອຢູ່ຄີງ ໃຫ້ມີໂຊກມີໄຊຕະຫຼອດໄປ ເພິ່ນວ່າ. ຂອບຄຸນພີ່ໆເພື່ອນໆທຸກທ່ານທຸກບ້ານເດີ ທີ່ໃຫ້ກຽດຕິດຕາມຮັບຊົມຄລິບນີ້. ຍໍມືສາທຸນຳກັນເດີພີ່ນ້ອງ.